ຫ້ອງນ້ຳນ້ອງແຕເພິ່ນເອົາທໍ່ລົງຮຽບຮ້ອຍແລ້ວນີ້ເນາະ. ປາຕິໂທ ພີ່ນ້ອງເອີຍ ວານນີ້ຂ້ອຍບໍ່ໄດ້ຂຸດນ້ຳມູກເດ້ວານນີ້ ເນາະ. ໂອ້ ພາກັນໃສ່ ປ້າດ ຄັກອີ່ຫຼີນີ້ວ່າ ຫຼາຍຄົນຫຸ້ມປຶກ ບໍ່ໄດ້ນັກຈັກນີ້ ຈັບໄປຊື່ບໍ່? ຈັບໄປຊື່ ເຈົ້າວ່າໝູຍໍຢູ່ຈັກ ເນາະ. ລະວັງເດີ ບໍ່ແຊນ ໄດ້ຢູ່ບໍ່ ບໍ່ແຊນ? ຊ່າງເພິ່ນມາບາດແລ້ວ ບາດແລ້ວຊ່າງຊິມາບາດເນາະ ເພິ່ນເຂົາກໍຖາມເດ້. ຜົມເລີຍຕົວເວົ້າໄດ້ນັ້ນເນາະ. ຜົມຕົວເວົ້າຊ່າງຊິມາ ເຈົ້າກໍຕອບເດ້. ກັບວັນຈັນບໍ່? ວັນທີກັບວັນຈັນເດີ. ຊື້ອັນນີ້ມາກິນມາ. ໂດຍ ໂດຍ ພີ່ນ້ອງເອີຍ ເບິ່ງກ່ອນ ຢູ່ກັນ ອ້າຍນ້ອງ ເບິ່ງກັນ ຢູ່ກັນສາມຄົນເດ້ ກັນ. ຄັນແມ່ນວ່າບໍ່ມີສາມຖົງທີສາມນີ້ ນ້ອງຄຽດໃດ໋. ບໍ່ຄົບເລີຍເດ້ ມີສາມຖົງຢູ່. ອັນນີ້ເດ້ເນາະ. ມີຖົງໜຶ່ງ ມັນໄດ້ຕັ້ງຫຼາຍຖົງນີ້ນະ. ໂອ້ ນີ້ເດ້ ຈັກຖົງອັນນີ້ເດ້. ນີ້ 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 ເກີນຈັກ ນີ້ ມັນສີ່ພຸ້ນ ມັນເລີຍສາມເດ້. ເອົາໄວ້ໄດ້ຕົວນີ້. ເອົາໄວ້ອັນໃຫ້ອ້າຍຖົງໜຶ່ງ ແລ້ວກະອັນອີກຖົງໜຶ່ງກະສາມັກຄີກັນ ຮັກແພງກັນ ບໍ່ກິນນຳກັນ. ຫ້ອງນ້ຳນ້ອງແຕເພິ່ນເອົາທໍ່ລົງຮຽບຮ້ອຍແລ້ວນີ້ເນາະ. ປາຕິໂທ ພີ່ນ້ອງເອີຍ ເພິ່ນເອົາລົງປະຊ້ຳເນາະ. ບໍ່ໄດ້ເອົາລົງນຳເພິ່ນຊ້ຳ ເອົາຂຶ້ນມາໃໝ່ບໍ່ໄດ້ບໍ່ນີ້ເນາະ. ຂ້ອຍຊິໄດ້ຊ່ອຍເຈົ້າ. ເອົາຂຶ້ນມາໃໝ່ລົງໃໝ່ຊະ ເປັນຫຍັງອັນນີ້ບໍ່? ເອີຍ ລົງປະກັນຊ່າງເຮັດແທ້ນີ້. ແຕ່ຂຸດກໍຍັງຂຸດນຳກັນ ມັນລົງປະກັນບາດນີ້ ຊ່າງເຮັດແທ້ນີ້. ຮະ ຊ່າງເຮັດແທ້ນີ້ບໍ່? ຂຸດນຳກັນຕຸ້ຍໆ ມັນລົງທໍ່ລົງປະກັນບາດນີ້. ຮະ ເອົາຂຶ້ນໃໝ່ໂລດອັນນີ້ນະ. ໃຜຈະເອົາຂຶ້ນ ເອົາຂຶ້ນໂລດ. ຂ້ອຍບໍ່ໄດ້ເອົາລົງນຳນີ້ ຂ້ອຍເສຍໃຈໄດ໋ດຽວນີ້ນະ. ນີ້ເຮັດບາດນີ້. ຮະ ເຮັດໄດ້ບາດນີ້. ຊື້ນ້ຳຊື້ໃນມາຍ້ອມໃຈບໍ່ໄດ້ບໍ່? ເອົ້າເນາະ ໃຜບອກໝູ່ບໍ່ຖ້າເຮົາ. ຊື້ນ້ຳຊື້ໃນຍ້ອມໃຈໄດ້ບໍ່? ບໍ່ໄດ້ເດີ ແບບນີ້ຕ້ອງຍ້ອມໃຈເດີ. ໂອ້ ໃຫ້ອະໄພແລ້ວບາດນີ້ ໃຫ້ອະໄພແລ້ວ ໃຫ້ອະໄພແລ້ວບາດນີ້. ໂອ້ ຄືຮູ້ແທ້ນີ້ບໍ່? ກໍໃຄແນ່ ຮະ ໃຄແນ່ບໍ່ບາດນີ້? ຄືຮູ້ແທ້ນີ້ ຮູ້ໃຈວ່າເຈົ້າມັກກິນອັນນີ້ກໍ ບໍ່ໄດ້ກໍຂ້ອຍເຊື່ອວ່າເຈົ້າມາເຈົ້າຕ້ອງຮ້າຍແນ່ນອນບໍ່? ແມ່ນໆໆ ຕ້ອງເອົານ້ຳມາຍ້ອມ ເອົານ້ຳມາຍ້ອມໃຈ. ໂອ້ ດຽວບໍ່ແຊນມາບໍ່ໄດ້ເດ້ວ່າ. ຫັ້ນລະ ຮ້າຍດີຕິ. ຮ້າຍດີເດ້. ຮູ້ໃຈກັນດີລໍເນາະ. ແມ່ນພີ່ນ້ອງ. ໂຕ ກຳລັງວ່າຊິຮ້າຍຕໍ່ຢູ່ ກໍເຫັນຕົວນີ້ໂລດ. ໂອ້ ເຊົາຮ້າຍແລ້ວບາດນີ້. ໃຄແນ່ບາດນີ້. ຄັກເນາະ. ຫຍິບເດ້ ສົງຂາດກະຫຍິບເດ້. ໂອ້ຍ ໃຫ້ເມຍຜູ້ໃດຫຍິບເນາະ. ໂອ້ ເຈົ້າກໍຫຍິບເປັນຢູ່ແລ້ວຫວາ ຊິມີເມຍບໍ່ໄດ້ກະເນາະ. ໃຫ້ເມຍຫຍິບຜົວເນາະ. ພໍໄດ້ມີ ຍັງຊື້ໃຫ້ຂ້ອຍດີບໍ່ນີ້? ແມ່ນ. ອັນນ່າ ຖືກເລກ. ປ້າ ຖືກເລກບໍ່ນີ້ນະ? ຖືກເລກ ດຽງໆໆ ໂຕ ເອົາໄວ້ ຄັກໆໆ ເຈົ້າກໍບໍ່ໄດ້ຊິຖືກນະ. ມັນບໍ່ຖືກແລ້ວເນາະ ຍາມໃດແລ້ວຂ້ອຍ ເຮງເດີເນາະ. ເຮງປັງໆ ພີ່ນ້ອງເອີຍ. ໄປ ບໍ່ເອົາຂຶ້ນກະຢ່າບາດນີ້. ໂອ້ ພໍແລ້ວ. ເວົ້າຫຍອກຊື່ດອກກີ້ນີ້ນະ. ຖົມບໍ່ບາດນີ້? ຮະ ວັນນີ້ໃຈດີຢາກຖົມ. ຖົມແລ້ວບາດນີ້ເນາະ. ໂອ້ຍ ອອກໄປວຽກແດ່ພີ່ນ້ອງຈັກໜ້ອຍ ດຽວເພິ່ນເຂົ້າມາ. ຖົມບໍ່ເຈົ້າ? ຖົມບໍ່? ແລ້ວຂ້ອຍຊິຈັບໃຫ້ ແຕ່ວ່າພໍໄດ້ ເບິ່ງກ່ອນ ບໍ່ ພໍໄດ້ວ່າມັນໄດ້ເຮືອໜ້ອຍໜຶ່ງນະ. ກິນໝົດໂລດຈັກວ່າ ຈັກວ່າໝາກຈົກ ແນ່ເບິ່ງຈັກວ່ານ້ອຍຈັກຕິ ນ້ອຍເດ້. ວ້າ ສົດຊື່ນ ສົດຊື່ນດີໆ ໄປ ສົດຊື່ນດີ. ໂອ້ ຄັກດີເນາະ. ລົງແລ້ວຈັກໂມງນີ້? ໂອ້ຍ ມອງນີ້ນະ ມອງ ມອງບ່າຍນີ້ແຫຼະ. ໂອ້ ຫຼາຍຄົນຈົນບໍ່ເຫັນຮອດທໍ່ບໍ່ແຊນເອີຍ. ນີ້ແຫຼະ. ແມ່ນ. ຈົນເກີນບໍ່? ຈົນເກີນບໍ່? ຈົນບໍ່ເຫັນຮອດທໍ່ ມັນເກີນໄປເນາະ. ທີ່ນີ້ຄືກັນ ຮະ ແຕ່ບ້ານຫຼັງຄືກັນ. ບໍ່ລະ ອັນນີ້ຈ້ະ ເອົາ ເພິ່ນວ່າຊິເຮັດອັນນັ້ນເດ້. ຮະ ສູງນີ້ສັກໜ້ອຍວ່າຊັ້ນ ໝ່ອງມັນເດ້ ມັນບໍ່ເບິດດອກຕິ. ເພິ່ນຢາກໃຫ້ເຮັດໂຕມັນນະບໍ່? ແມ່ນໆ ເນາະ ໃຫ້ກັນຂຸດໄປເນາະ. ໂອ້ ມານຳຫຼັງເນາະ. ໂອ້ຍ ໃກ້ເຫັນບໍ່ ເຂົາເຈົ້າເອົາລົງນະ ເຫັນບໍ່? ວ່າຖົມແປັບດຽວເນາະ ອັນນີ້ເນາະ. ເອີຍ ເຫັນໂຈ້ນີ້ຄືຈັບຊື່ກໍຄືຊິດອນແທ້ເນາະ. ຂ້າງໃນດີເນາະ. ໂອ້ ວ່າຈະເປັນວ່າຈະດີເນາະ. ເອົາຊະ ເນາະ ໜ້າມຶງນີ້ນະ ນະ ຍັງບໍ່ໄດ້ເຮັດຫຍັງຢູ່ ຮ້ອນກ່ອນເລີຍ. ດິນເຫ່ຍເດ້ເນາະ. ດິນໃຊ່ໄໝ? ດິນ ດິນເນາະ. ມັນຕ້ອງເຮັດ ມັນຕ້ອງເອົາໄມ້ອັນນັ້ນເຮັດ. ໂຕຄັກໄດ້ພີ່ນ້ອງເອີຍເນາະ. ນ້ອງໂອ້ຍເພິ່ນວ່າຊິຮັບງານເອງໂຕນີ້ກໍໄດ້. ຮະ ເອົາງານນີ້ບໍ່? ເອີ ລໍເບິ່ງນ້ອງເພິ່ນ. ເອີ ວານນີ້ຂ້ອຍບໍ່ໄດ້ຂຸດນຳໝູ່ເດ້ວານນີ້ ເນາະ. ໂອ້ ພາກັນໃສ່ ປ້າດ ຄັກອີ່ຫຼີນີ້ວ່າ ຫຼາຍຄົນຫຸ້ມປຶກໆ ບໍ່ໄດ້ນັກຈັກນີ້ ຈັບໄປຊື່ບໍ່? ຈັບໄປຊື່. ເຈົ້າວ່າໝູຍໍຢູ່ຈັກ. ຄັກຢູ່ໄດ໋ລະວ່າຊັ້ນເດ້. ຄົນຫຼາຍ ໂອ້ຍ ຢ່າມາເມືອ ໂອ້ ເນາະ ເມືອດຳນາເພິ່ນນະ ຢ່າບໍ່ເມືອນຳນະ. ໄດ້ເສຍໄກ່ເດ້ ເມືອດຳນານຳ. ເອົາເພິ່ນເມືອນຳ ລ້ຽງໄວ້ຫຼາຍໂລດໄກ່ນະ. ໄກ່ຕິ. ໂອ້ຍ ໂອ້ ແຮງຫຼາຍດີເນາະ. ພໍແລ້ວ ພໍແລ້ວ. ອໍ ໂຕພໍເສີ ນີ້ຕະປູເທົ່ານີ້ ເຮັດຫຍັງ ຊຸບເຂົ້າໄປນີ້. ບໍ່ເປັນຫຍັງ ໝັ່ງຜາແລ້ວ. ບໍ່ເປັນຫຍັງບໍ່? ໂອ້ ເດືອດຍິ້ມນະເຈົ້າ. ເດືອດຍິ້ມຕິ. ບັດເຈົ້າຂອງບັດບູດຕິ. ໝັ່ງຜາ ໝັ່ງຜາແລ້ວ ແລ້ວແຫຼະ ເຫຼັກຕະປູນຳຜາ ມັນງູນລົງມາໃສ່ຕຶ້ມ ເລືອດຍິ້ມ ແຕ່ເຈົ້າຂອງນະໜ້າຫຍຸ້ງໄປ ໜ້າຫຍຸ້ງໄປເຕີບ. ເລືອດຍິ້ມບໍ່ແຊ່ໜ້າຫຍຸ້ງວະ. ອັນນັ້ນບໍ່? ແລ້ວ ໝັ່ງແລ້ວ ໝັ່ງແລ້ວເດ້. ຮຽບຮ້ອຍ. ຖ້າວ່າຝົນຕົກນີ້ບໍ່ແຮງເນາະ. ໃສ່ໂຄງເຫຼັກເລີຍ. ຮະ? ໃສ່ໂຄງເຫຼັກເລີຍ. ໂອ້ຍ ກໍຊິໄວປານນັ້ນເນາະ ກໍມ້າງອອກກ່ອນໄດ້ເນາະ. ເອົາຕົນທ່ຽງເນາະ ຕົນທ່ຽງ. ພວກຂ້ອຍມາແລ້ວ ເພິ່ນກໍຍັງບໍ່ທັນໄດ້ເຂົ້າ ເພາະວ່າເພິ່ນກໍເຮັດນາໃໝ່ເດ້ ເພິ່ນກໍມີວຽກ ເພາະວ່າເຮົາກຳລັງແລ້ວເດ້ ກຳລັງແລ້ວໝ່ອງທ່ຽງນີ້. ແລ້ວເຈົ້າກໍມານີ້ບໍ່? ເພາະວ່າມັນມ້າງຫຼາຍເດ້ຊ່ວງເຮົາ ມ້າງ ໂອ້ ກໍໄດ້ນັ້ນແລ້ວນີ້. ໄປພີ່ນ້ອງເອີຍເນາະ. ນ້ອງໂອ້ຍໄປໃສເກາະ ເຈົ້າວ່າກິນ? ໄປວຽກເພິ່ນບໍ່? ເພິ່ນວ່າໄປ ຄືຊິເຈີເສິກໜັກບໍ່ແລ້ວເນາະ ແຕ່ລະຄົນເນາະ. ເຈີເສິກໜັກເລີຍ ສະຫຼົບບໍ່ແລ້ວເນາະ. ພາກັນສະຫຼົບປິດ ຈະໄດ້ອັນນ່າ. ມື້ນີ້ກໍຈົ່ງໄວ້ ອັນນີ້ເພິ່ນນັ້ນເຮັດອັນນັ້ນເດ້. ຮະ? ເຈາະທໍ່ເນາະ. ເຈາະທໍ່ລ່ວງນຳກັນເດ້. ລະວັງໄດ໋ ນັ່ງຢູ່ຫັ້ນນະ. ໄດ້ຢູ່ດອກ. ໂອ້ຍ ມັນພິກກະເຮັດຈັ່ງໃດ? ເອົາໆໆ ພີ່ນ້ອງເອີຍເນາະ ຖືວ່າສຳເລັດໄປຢູ່ໃນຂັ້ນຕອນນີ້ແຫຼະ ສຳເລັດໄປ ຍັງອີກພຸ້ນແຫຼະ ດຽວ ພໍດີເລີຍເນາະ ກັບເຮົາໄວ້ເຄິ່ງໜຶ່ງຊີ້ເນາະ. ແມ່ນ ກັບມື້ນີ້ພວກຂ້ອຍອອກໄປພວກນີ້ນະ ໄປຖາມເບິ່ງແຮ່ຊາຍເຂົາເຈົ້າ ພີ່ນ້ອງເອີຍເນາະ. ແຕ່ວ່າແຮ່ຊາຍເຂົາເຈົ້າ ມື້ວັນສິນນະ ເຂົາເຈົ້າວ່າມັນນະ ປິດບໍ່ ປິດບໍ່ຢູ່ພຸ້ນ. ແມ່ນ ແຕ່ໃດມາແລ້ວນະ. ເຂົາບໍ່ໄດ້ຈົກ. ແລ້ວກໍສະແດງວ່າມື້ນີ້ກໍຄືຊິບໍ່ໄດ້ເຮັດຫຍັງແລ້ວຊັ້ນ ຄັນວ່າແນວນັ້ນວ່າ. ກໍເລີຍວ່າ ຄັນວ່າເອົາມາກໍເຈົ້າຊິເຮັດໄດ້ບໍ່ ຫຼືວ່າ ບໍ່ ແບບວ່າ ຜົມມັນແຫ້ງຫັ້ນນະ ເຮົາກໍເລີຍໄປຖາມຫັ້ນນະ. ຢ້ານເພິ່ນຄິດສົງໄສວ່າແຖວນີ້ມັນໂລ່ມແຫຼະ ອັນນ່າ ເພິ່ນໄດ້ບໍ່ເຂົ້າມາ ເຮົາວ່າຕັ້ງໃຈໄປບອກເນາະ ເວົ້າຊະດີເນາະ. ໂດຍ ຕັ້ງໃຈໄປບອກ. ວ່າຝົນຕົກອີກນະ ຈັກໜ້ອຍຝົນຕົກອີກມາ ເອົ້າ ຈັກຊ້າບໍ່ ບໍ່ຊ່າງແດ່ເນາະ ຄັນວ່າເຂົາເຈົ້າມາແລ້ວກໍໃສ່ໂລດຫັ້ນນະ. ນີ້ຊິເຈາະນີ້ເນາະ. ໂອ້ຍ ນ້ອງບອຍເພິ່ນຂີດດິນຊື່ ຈັກເພິ່ນຊິເຈາະໃສແລ້ວ. ບໍ່ແມ່ນດອກ ຢູ່ພຸ້ນ ເຈົ້າຊ່ອງຢູ່ ເຈົ້າຢູ່ຊ່ອງທີສອງ ມັນດົນຢູ່ເດ້ທາງນີ້. ມັນຕ້ອງເຈາະເທິງເດ້. ຮະ? ມັນຕ້ອງເຈາະພີ້ ໃຫ້ມັນເຕັມຕົວນັ້ນ ໃຫ້ມັນລົງມາພີ້. ຫຼືວ່າເງີຍ ເງີຍຫຍັງວະ. ຈັ່ງວ່າເດີ. ເບິ່ງໄປພີ່ນ້ອງເອີຍ ເພາະວ່າ ໂຕຫ້ອງນ້ຳຊິຕັ້ງຢູ່ຫັ້ນເນາະ ຕັ້ງໄປໜ້າໄປພຸ້ນບໍ່? ແມ່ນ ໄວ້ໜ້າໄປທາງນັ້ນ. ນີ້ນະ ເຮົາກໍ່ກໍເຕັມທີ່ເລີຍໂຕນີ້ນະ. ອັນເອົາໄວ້ເຮັດອັນວ່າ ອັນ ແມ່ນໆ ແຕ່ມາສ່ວນດິນຢູ່ນີ້ໃສ່ຢ່າງດຽວບັດນີ້. ແມ່ນ ກໍມັນເຫຼືອກໍແຖວມັນລຸກໆໂກນໆແຖວນັ້ນແຫຼະ. ໜ້າບ້ານຄຳເດືອກັນ. ເອົາຂຸດອັນນ່າ ສາມສີ່ມື້ ບັດເອົາລົງນີ້ຊິເຕັມແລ້ວພີ່ນ້ອງເອີຍເນາະ. ຫຼາຍຄົນຕິ? ຫຼາຍແລ້ວ. ວ່າໄດ້ ຜົມຂ້ອຍມາຄ່ຳເນາະ ເພິ່ນກໍເມືອເບິດເລີຍ. ໂອ້ຍເນາະ ບໍ່ສະດີ ຫຼາຍມື້ນີ້ນະ ເຈົ້າເມືອເບິດແລ້ວ. ໃຄຢູ່ເພິ່ນມາ ມືຕໍ່ລົງ. ແມ່ນໆໆໆ ກໍຖືວ່າໂອເຄໄດ້ ບໍ່ໄດ້ທັບຕີນໃຜແລ້ວວະ? ຮະ? ບໍ່ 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 ແຕ່ວ່າ ມີແຕ່ສົງຂາດ. ໃຄຢູ່ ຂ້າງຂາດເປົ້າແຕກບໍ່ແຮງເນາະ. ແຮງຕິ. ຕັບຜູ້ລູໂພນີ້ເນາະ. ໂອ້ຍ ດີເດ້. ຄັກແລ້ວ ຄືຊິແລ່ນຄັກແລ້ວບາດນີ້ເນາະ. ອໍ ເອົາຂີ້ເຫຍື້ອມາຈູດຢູ່ນີ້ບາດນີ້. ຈູດມັນນັ້ນຢູ່ພີ່ນ້ອງເອີຍເນາະ. ມີແຕ່ອັນນີ້ຄືໃນເລື່ອງຫ້ອງນ້ຳ FC ເພິ່ນກໍບອກຢູ່ໃຫ້ປິດຝາໄວ້ເດີວ່າຊັ້ນ. ຢ້ານຝົນຕົກເນາະ. ຈະໃຫ້ມາປິດບໍ່ຊັ້ນ? ປິດບໍ່? ເອົາປິດໄວ້ເອົາແຫຼະ. ຍໍໃສ່ບໍ່? ຍໍໄດ້ບໍ່ສອງຄົນ? ກິ້ງເອົາບໍ່? ກິ້ງເອົາ ກິ້ງເອົາກໍໄດ້. ເອົາປິດແລ້ວນີ້. ເອົາໂອຍມາກ່ອນບໍ່? ເດ້ ນ້ອງບອຍເດ້. ນ້ອງບອຍເອີຍ ນ້ອງບອຍ ຂໍເຮີຂໍແຮງແດ່ ມາ ມາ. ຢ້ານເດັກນ້ອຍຕົກບໍ່? ຢ້ານເດັກນ້ອຍຕົກ. ມານຳຫຼັງຕ້ອງທັນຕົວນີ້ພີ່ນ້ອງເອີຍເນາະ. ຈົ່ງໄວ້ໃຫ້ເດ້ ຈົ່ງຝາໄວ້ໃຫ້ ຈົ່ງຝາໄວ້ໃຫ້. ທາງບ່າວແສນເພິ່ນມານຳຫຼັງພີ່ນ້ອງເອີຍເນາະ. ໄດ້ຢູ່ ສາມຄົນກໍໄດ້ ສາມຄົນກ່ອນ. ສອງຄົນກໍໄດ້ ສາມຄົນກໍດີບໍ່? ສາມຄົນກໍດີ. ໂທ້ ວ່າໄດ້ ກໍຊິປະມານນີ້ແຫຼະ. ໄດ້ຍິນເນາະ ໄດ້ບໍ່? ປາໂທ້ ໂອ້ ແຂນເຕີບເດ້ນີ້. ໃສ່ລົງຫຳຍ້ອນໄດ້ໄປຊິ. ບໍ່ແຮງແນ່ນອນ. ກິ້ງເອົາໄປເລີຍ. ກິ້ງເອົາ ກິ້ງເອົາ. ໃສ່ລົງຫຳຍ້ອນເດ້. ໃສ່ລົງຫຳຮອບສອງວ່າຊິຕື່ນ. ແຮງເລີຍຕິ. ແນວແລ້ວບັດນີ້ເນາະ. ລະວັງເດີບ່າວແສນ. ໄດ້ຢູ່ບໍ່ບ່າວແສນ? ເອົາໄວ້ໃກ້ນີ້ກໍໄດ້ ພໍຍໍກໍຈະໜັກ. ດູດບໍ່? ຮະ ອີກບໍ່? ເອົາມາອີກກ່ອນ. ມາໃສ່ອີກບໍ່? ຜ້າປິດໄວ້ ຜ້າປິດໄວ້ແລ້ວ ຊ່າງເພິ່ນມາ ດຽວເພິ່ນເອົາອອກເອງດອກນະ. ຮະ? ເອົາ ຊ່າງເພິ່ນມາ. ເຮົາຍັງບໍ່ໄດ້ເຈາະໃດ. ເອົາ ຢ້ານຄືເວົ້າແດ່ຫັ້ນແຫຼະ ເວົ້າບໍ່ຊ່າງແດ່ເນາະ ງົວຄວາຍ ຫຼືວ່າຕາມ FC ເພິ່ນບອກນະ. ແບບວ່າເອົາລົງໄວ້ກ່ອນຊິ ອັດໄວ້ກ່ອນ ບໍ່ໄດ້ ອັນນັ້ນຊ່າງເພິ່ນຈັ່ງຈົມ. ຊ່າງເພິ່ນມາເພິ່ນກໍອັນນັ້ນອອກ. ເຊຍນອກບໍ່? ເຊຍນອກ. ເພິ່ນບໍ່ໄດ້ຊ່າງຊິມາ. ຄືກັນ ຫຼາຍຄົນໄດ້ມື້ນີ້ໄດ໋. ເອົ້າເນາະ ຊ່າງເພິ່ນມາບາດແລ້ວ ບາດແລ້ວຊ່າງຊິມາບາດເນາະ ເພິ່ນເຂົາກໍຖາມເດ້. ຜົມເລີຍຕົວເວົ້າໄດ້ເນາະ ຜົມຕົວເວົ້າຊ່າງຊິມາ ເຈົ້າກໍຕອບເດ້. ກັບວັນຈັນບໍ່? ເວັນທີກັບວັນຈັນເດີ. ລະວັງເດີ ຄົບມືເດີ. ກັນໄວ້ ບໍ່ໄດ້ມີໃຜລືມບໍ່? ໄດ້ເບິ່ງເນາະ ໄປຢຽບສ່ວນມັນ. ມາອີກອັນໜຶ່ງ ປິດໄວ້ແລ້ວກໍຝົນຕົກລົງມາກໍຊິບໍ່ນັ້ນເນາະ. ຕົວນີ້ ເຈົ້າ ມັນຊິເຂົ້າບໍ່ ຄຳວ່າຝົນຕົກນີ້? ຄຳວ່າປິດ ໂອ້ ຄຳວ່າປິດແຈບມັນກໍບໍ່ເຂົ້າແລ້ວເນາະ. ເຮີ້ຍ ມີງູຈັກເຮີ້ຍ. ເອົາ ມັນເວົ້າບໍ່ໄດ້ເນາະ. ເນາະ. ເອົາ ໜຶ່ງ ສອງ ສາມ ເຮີ້ຍ ໂອ້ໂຫ ເອົາດີໄດ໋ ບໍ່ຊະດີໄດ໋. ເບິ່ງ ມັນບໍ່ໄດ້ນັ້ນເດ້ດີ. ເອົາໄປ ຄຶ່ງໄປ. ຂ້ອຍແຮ່ງຄົນຂີ້ຢ້ານຊ້ຳ. ແຕວແຕກກັນເນາະ. ວ້າຍ ຢູ່ເອງເນາະ. ໜັກເນາະນີ້ເນາະ. ເບິ່ງ ຮຶບ ບໍ່ຄືກັນກັບເຮົາເຮັດຢູ່ບ້ານນອກເນາະ. ຮະ? ວ່າຢູ່ບ້ານນອກມັນຊິມີຮູໃຫຍ່ໆ ເຈາະສີ່ຫຼ່ຽມ. ເອີຍ ບໍ່ໄດ້ເຈາະເນາະ. ໂອ້ຍ ດຽວຂ້ອຍເຈາະເອງນີ້ແຫຼະ. ເພາະບາງຄົນເຂົາເຈົ້າກໍເຮັດໃຫ້ໄວ້ເລີຍເນາະ. ຮຽບຮ້ອຍເລີຍ. ເຮົາກໍບໍ່ໄດ້ເຈາະໃໝ່ອີກ. ເຮົາກໍບໍ່ໄດ້ເຈາະ. ຂຶ້ນເປັນບາງຮ້ານ. ທີ່ຈິງແລ້ວກໍຕ້ອງເຮັດໄວ້ຫັ້ນແຫຼະ ຮູລະບາຍອາກາດມັນເນາະ. ຂ້າງໃດ? ຂ້າງພຸ້ນ ຂ້າງເຈົ້າພຸ້ນ. ບ້ອງນ້ອຍໆເດ້ນະ. ໝຸນໆ ບັດນີ້ ປຶບ ນີ້ ແມ່ນບໍ່ແຫຼະ? ແມ່ນແລ້ວ ແມ່ນແລ້ວ. ຕົວນີ້ມັນຢູ່ພຸ້ນເດ້ ລຸ່ມເດ້ເນາະ. ແມ່ນບໍ່? ແມ່ນ ຕົວນີ້ຕ້ອງຢູ່ເທິງ. ແມ່ນ ມັນງາມເດ້. ແມ່ນໆ ຖືກຕ້ອງຄັບ ຖືກຕ້ອງ. ໄປໆ ເອົາ ຂຶ້ນໄປຮັບຢູ່ເທິງ ໃຫ້ແລ້ວບັດນີ້ ໜັກແລ້ວເນາະ. ມາ ມາ ຜົມເລີຍ ຜົມເຈັບເລີຍ. ຮູ້ສຶກວ່າໜ້າເລີ່ມແດງຂຶ້ນ ແດງຂຶ້ນ. ຂຶ້ນໄປຈັບ ຂຶ້ນໄປຈັບຢູ່ເທິງໆ. ຕົວນີ້ເອົາຊະ ມາຊະ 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 ມາຊະ. ຮະ ເອົາໃສ່ ໜຶ່ງ ສອງ ເຮັດກົ້ນຄືຢູ່ ກົ້ນເອົາເຮັດຈັກບໍ່ໃສ່. ໄດ້ແລ້ວ ຈອເລີຍເນາະ. ເອີ ວ່າມີຫູ ໃຫ້ ຮະ ເຈົ້າຄຽດແລ້ວບໍ່? ສະບາຍດີເດີ. ໂອ້ ເກືອບຄຽດແລ້ວ ຄັນບໍ່ໄດ້ຍໍຕົວນີ້ຄຽດແທ້ມື້ນີ້. ແລ້ວໝູ່ຈັ່ງຈົ່ງຝາໄວ້ໃຫ້ເນາະ. ຈົ່ງຝາໄວ້. ໂຢ ເນາະ ຂຸດນຳກັນໂດດລົງປະກັນເນາະ. ໄດ້ວ່າເນາະ ໃຫ້ເອົາຂຶ້ນກໍບໍ່ເອົາຂຶ້ນມາ. ຖົມແລ້ວ. ເວົ້າຫຍອກຊື່ໆ ຂ້ອຍກໍພໍມ່ວນເດ້. ຈິງໆແລ້ວກໍ ໂອ້ ຄັນຕາຊິເອົາຂຶ້ນດີໆ ວ່າຂ້ອຍ ຄັນວ່າ ໂອ້ ເອົາຂຶ້ນ ເອົາຂຶ້ນນີ້ ຂ້ອຍກໍຖອຍກັນ ຂ້ອຍກໍເວົ້າຫຍອກຄືກັນ. ກັນ ກັນເດັກນ້ອຍ ກັນງົວ ລູກຫຼານຫຼາຍແຖວນີ້ເນາະ ກໍດີຄືກັນ ຖ້າປິດໄວ້ ໂອເຄ ປ້ອງກັນບໍ່ໃຫ້ຂີ້ດິນລົງອີກຕິບໍ່ ເວລາເຮົາສະເນາະ. ໄວ້ໃສ່ນັ້ນເລີຍບໍ່ນີ້? ແມ່ນຊິຕີເຮັດເຮືອນມັນຫັ້ນເດ້. ເບິ່ງ ໄປລ້າງມືຊະກ່ອນ ໄປ ມາຊິ ມາພີ້ເດີ ເບິ່ງຢູ່ເນາະ. ຈົກເລີຍເດີ. ຮະ? ຈົກເລີຍ ຈົກເລີຍບໍ່? ປາໂທ້ ເນາະ ວ່າໄດ້ກະ ຈົກເລີຍ ນ້ຳຈະໄປຫົດຜັກບໍ່ເຢັນນີ້. ໄປຫົດຜັກບໍ່ນີ້? ໂອ້ ເຢັນຄັກແທ້ເຮີ້ຍ. ມັນຂຸ່ນແຮງດີ ມັນຂຸ່ນ. ຄືຂຸ່ນເນາະ ແຕ່ວ່າເຮົາ ມັນກະນັ້ນຢູ່ ເຮົາ ຊ່ຳນີ້ເຫັນບໍ່? ບໍ່ ເຮົາຕ້ອງໃຫ້ມັນນອນຊະກ່ອນ ເຮົາສູບໄວ້ ໃສ່ຖັງໄວ້ແລ້ວ ໃຫ້ມັນນອນແລ້ວເຮົາຈຶ່ງ ມັນຍັງບໍ່ເຂົ້າທີ່ເຂົ້າທາງມັນ. ຈັກໜ້ອຍ ຈັກໜ້ອຍເນາະ. ສູບໄປເລື້ອຍໆ ເຮົາສູບ ດຽວມັນກໍໃສ. ບໍ່ ຂ້ອຍຢ້ານແຖວພື້ນທີ່ແຖວນີ້ ຢ້ານມັນແບບວ່າ ຄືເວົ້າຫັ້ນແຫຼະ ຢ້ານດິນລານມັນຢູ່ເລິກເນາະ. ຄືເຮົາຂຸດທີໃດຍັງບໍ່ໄດ້ພໍ້ ຍັງບໍ່ໄດ້ເຈີດິນຫຍັງເລີຍບໍ່? ຍັງບໍ່ເຈີດິນແຮ່ດິນດານເນາະ. ມັນເປັນບາງເຂດເດ້ ບາງເທື່ອມັນເຂົ້າທີ່ເຂົ້າທາງ ມັນເຊົາກໍມີ. ໂດຍ. ໂຕ ອອກແລ້ວບໍ່ນ້ອງຜັກ? ອອກບໍ່ໄດ້ເນາະ. ໂອ້ ນີ້ໝາກຫຍັງຊະນີ້? ໝາກອຶບໍ່? ຖົ່ວບໍ່? ເອີ ໝາກຖົ່ວ ປາອອກເສີຍນະ ອອກໄວດີນະ. ຜັກບົ້ງກໍອອກເລີຍ ຜັກກາດກໍອອກເລີຍ. ພຸ້ນນະ ບົວຫົດ ພີ່ນ້ອງເອີຍ. ບົວແຕ່ງເນາະ. ເອີ ບັດມັນອອກຫຼາຍໆ ເອົາມາຄັ້ນສົ້ມ ຄັກປານຫຍັງເດ້ນີ້. ສຽນບໍ່? ໂອ້ ໄດ້ເລື່ອງເລີຍ. ຜັກກາດ ກາດດອກ ກາດດອກອັນນີ້ນະ. ຄັກໆ ອັນນີ້ຜັກຫອມມັນຈະນານແດ່ ຜັກຫອມມັນຊິດົນກວ່າໝູ່. ຫຼືວ່າມັນຈະນານເນາະ. ມັນຈະນານໜ້ອຍໜຶ່ງເດີພີ່ນ້ອງເອີຍ ມັນຈະນານໜ້ອຍໜຶ່ງ. ຮ້ອນເດ້ ໂຕ ຮ້ອນ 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 ພີ່ນ້ອງເອີຍ. ມາພີ້ກ່ອນເດີ ມາໂຮມກ່ອນຄາວໜຶ່ງ. ອໍ ໝາກກ້ວຍລາວສຸກຄັກແທ້ເຮີ້ຍ. ອໍ ຄົນຄືມາເບິ່ງກັນຫຼາຍຄົນໜຶ່ງບໍ່? ເປັນຈັ່ງໃດ? ໝາກກ້ວຍຄືບໍ່ເຫ່ຍຈັກໝາກ. ໂອ້ ໄປເກງໃຈເດ້. ເກງໃຈ ໂຈະໄວ້ໃຫ້ນ້ອງເພິ່ນກິນ. ເອີ ແນ່ນອນເພິ່ນຫິວເຂົ້າຍາມດຶກຍາມດື່ນ. ໃຫ້ນ້ອງແຕໄປທາງໃດ ນ້ອງແຕ? ອໍ ໄປພຸ້ນບໍ່ນະ? ພຸ້ນແຫຼະ. ເອີ ໄປຫຼິ້ນຢູ່ເຮືອນສາວເທືອງ. ຄັກແລ້ວ ຄັກແລ້ວ ພີ່ນ້ອງເອີຍ. ມື້ອື່ນແມ່ນໄດ້ມຸງນະເພິ່ນກະ ທາງອັນ ເອີ ທຸກແກ້ວເນາະ. ເອີ ໄດ້ມຸງແລ້ວມື້ອື່ນ ມື້ອື່ນໄດ້ມຸງແລ້ວ. ໂອ້ ໄລ່ລໍ້ມາເຊີຍ. ນີ້ລໍ້ນີ້ວ່າສ່ວນມາຖົມນີ້ເນາະ ແຕ່ວ່າມັນເຫຼືອເດ້ ຂີ້ດິນໄດ້ມາຖົມໜ້າເຮືອນໄດ້. ໂອ້ ນັ້ນນະຊິເຫຼືອ. ໂອ້ ບໍ່ເຫຼືອດອກ ເຮົາກໍແປງແຖວນັ້ນເລີຍ. ເບິ່ງ ເອົານີ້ໃຫ້ນ້ອງມັນກ່ອນ ປະໄວ້ດົນຫຼາຍມັນ ລືມບໍ່? ມັນຊິລືມເດ້ ມັນມີກິ່ນແດ່ ເພາະວ່າມັນອັບເອົ້າເດ້. ເປີດໄວ້ກ່ອນຄາວໜຶ່ງ ໃຫ້ມັນອອກ ລະບາຍອາກາດບໍ່? ລະບາຍອາກາດເນາະ. ມື້ອື່ນລູກຊາຍພາໃຫ້ພາໄປທ່ຽວສວນນ້ຳວ່າຊັ້ນ. ເອີ ບອກເມື່ອວານນີ້. ໂທ້ ໂອ້ ຂອບໃຈຫຼາຍ ໆ. ຮະ? ມັນບໍ່ໄດ້ຊື້ມາໃຫ້ເຈົ້າເດ້. ກະດີໃຈ. ເອົ້າ ເຈົ້າກໍວ່າກິນເດ້ ຕົ້ມມາມ່າເດ້ວານນີ້ນະ. ມື້ນີ້ກໍກິນມາມ່າຢູ່. ເຮັດຫຍັງອັນນີ້ຄືບໍ່ ເອີ ເອີ ມື້ນີ້ຂ້ອຍເພຍຫຼາຍ. ເປັນຈັ່ງໃດ? ອ່ອນເພຍເປຍລອຍ. ຫົວຄ່ຳພີ່ນ້ອງເອີຍເນາະ. ເອີ ພີ່ນ້ອງເອີຍ ຫາກັນອື່ນເດິກບໍ່? ບໍ່ ພັກຜ່ອນກ່ອນ. ເອີ ເຈົ້ານັ້ນມາພຸ້ນ. ຄິດຮອດບໍ່? ຄິດຮອດຈົນເບິດແຮງ. ຄິດຮອດຄືບໍ່ເມືອມ້າງເຮືອນຊ່ອຍຂ້ອຍໄດ້ຊະ. ຈະໄດ້ມາໄວບໍ່? ເອີ ຈະໄດ້ມາໄວເດ້. ມື້ອື່ນຊິເມືອມ້າງຊ່ອຍ ເນາະ. ມ້າງຫຍັງລະບາດນີ້? ແລ້ວແລ້ວລະຫວາ? ແລ້ວລະບໍ່ຊະ? ເອີ ບໍ່ໄດ້ມ້າງເດ້. ເສຍໃຈຕິບໍ່ໄດ້ ມ້າງ ຊິໄປມ້າງກັນວ່າໂຕເພິ່ນໃສ່ລະ. ເສຍໃຈແມ່ ບໍ່ໄດ້ມ້າງຊ່ອຍແລ້ວນະ. ເສຍໃຈແທ້. ເອີ ຖືວ່າຮຽບຮ້ອຍແລ້ວບັດນີ້ຕິ. ມາເກັບຂີ້ເຫຍື້ອຊ່ອຍກໍໄດ້. ເອີ ອັນນັ້ນຍັງຂີ້ຝຸ່ນຍັງຫຼາຍຢູ່ເນາະ. ເວົ້າຫຍອກກັນຊື່ໆດອກພີ່ນ້ອງເອີຍເນາະ. ເອີ ໂອ້ຍ ເຈົ້າກິນໄດ້ລະຫວາ? ມີແຕ່ໃນນີ້ເດີ. ໂອ້ຍເນາະ ນີ້ຊື້ມາຕ້ອນນ້ອງໂອ້ຍນີ້ກັບນ້ອງແຕເພິ່ນແຫຼະນີ້. ເຜີ ນ້ອງອາຍໄດ້ບໍ່ຕ້ອນບໍ່? ນ້ອງອາຍ ຮະ ເດ້ ນ້ອງອາຍ ນ້ອງອາຍບໍ່ນີ້? ຊື້ໃໝ່ ໃຫ້ເພິ່ນໄປທາງໃດ? ໄປ ຈັກເພິ່ນໄປຊື້ນ້ຳບໍ່? ໄປວຽກບໍ່ນ້ອງ? ຮະ? ຊື້ສົ່ງ ເພິ່ນໄປຊື້ສົ່ງ ໄປຊື້ສົ່ງກັບໃຜ? ຈັກ ລົດຈັກ. ໄປກັບລູກ ຄືວ່າເພິ່ນມີຂ່າວດີຂ່າວຫຍັງເຂົ້າມາຫຼາຍຢູ່ໄດ໋ບໍ່ມື້ນີ້? ມື້ນີ້ບໍ່? ມີທັງຂ່າວດີ ຂ່າວຮ້າຍປະປົນກັນໄປ. ສະບາຍດີນ້ອງແຕ. ເຮັດຫຍັງມື້ນີ້? ບໍ່ໄດ້ຫຍັງ. ຄືສຸກຄືເຂົ້າແທ້ເນາະ. ຢ່າໄຫ້ເດ້ນ້ອງ. ເລື່ອງຫຍັງລະ? ຢູ່ຮົ່ມກ່ອນນີ້. ເອົາ ອັນນີ້ຊື້ ອັນນີ້ມາກິນມາ. ໂດຍ ໂດຍ ພີ່ນ້ອງເອີຍ ເບິ່ງກ່ອນ ຢູ່ກັນ ໃຫ້ນ້ອງ ເບິ່ງກັນ ເບິ່ງກັນ ຢູ່ກັນສາມຄົນເດ້ ກັນ. ຄັນແມ່ນວ່າບໍ່ມີສາມຖົງທີສາມນີ້ ນ້ອງຄຽດໃດ ບໍ່ຄົບເລີຍ ມີສາມຖົງຢູ່. ອັນນີ້ໄດ້ເນາະ. ມີຖົງໜຶ່ງ ມັນໄດ້ຕັ້ງຫຼາຍຖົງນີ້ນະ. ໂອ້ ນີ້ເດ້. ໂອ້ ຈັກຖົງອັນນີ້ເດ້. ນີ້ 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 ເກີນຈັກ ນີ້ ມັນສີ່ພຸ້ນ ມັນເລີຍສາມເລີຍ. ເອົາໄວ້ໄດ້ຕົວນີ້. ເອົາໄວ້ອັນໃຫ້ອ້າຍຖົງໜຶ່ງ ແລ້ວກະອັນອີກຖົງໜຶ່ງກະສາມັກຄີກັນ ຮັກແພງກັນ ບໍ່ກິນນຳກັນ. ນ້ອງຊິປູກເດີ. ທີນີ້ຊິເອົາມາປູກແລ້ວ ບັດວ່າໄດ້ກິນຢູ່ ຈະປູກກ່ອນແລ້ວບັດນີ້. ດຽວລະຄົນກິນເປັນບໍ່ບັດນີ້? ມັນຊິຕິດບໍ່? ເດັດເອົາໃບ ເດັດເອົາໃບມັນໄດ້ກໍນັ້ນບໍ່ບັດນີ້? ຕົວນີ້ມັນຫື່ນກວ່າຕົວນີ້ເດ້. ມັນມີຫຼາຍພັນເນາະ ຜັກສະລະແໜ່ ພີ່ນ້ອງເອີຍ. ຮະ? ຜັກສະລະແໜ່. ອະໄລນະ? ສະລະແໜ່. ບໍ່ໄດ້ສະລະແໜ່. ເວົ້າເລື່ອງຜັກ ເລື່ອງຜັກ. ຜັກສະລະແໜ່. ສະລະແໜ່. ຜັກ. ຄືວ່າຂ້ອຍຢືນຢູ່ ຂ້ອຍຄືວ່າສະລະແໜ່ ຄືບໍ່ໄດ້ເຮັດຫຍັງນະ. ເນາະ ມາຄ່ຳແດ່ມື້ນີ້ກໍໄດ້ ພີ່ນ້ອງເອີຍເນາະ. ເຮັດແລ້ວເບິດລະຈັ່ງມາ. ລາວບອກແມ່ນຂອງລາວອີ່ຫຼີລາວ. ບໍ່ ລາວກໍຄາວຽກ. ນັ້ນແຫຼະ ບໍ່ ລາວວ່າມື້ອື່ນນີ້ຊິມາຄ່ຳລາວ. ຄ່ຳອີ່ຫຼີ ຄ່ຳອີ່ຫຼີ. ມາຊ້າດີກວ່າບໍ່ມາ. ມາກໍໄດ້ກວ່າບໍ່ມາ. ໂອ້ ຂ້ອຍພຸ້ນນະ ຂ້ອຍຫາມັນນັ້ນນະ. ສຸດທ້າຍກໍແລ້ວຍ້ອນລາວເດ້. ຫາແລ້ວ. ແມ່ນຊະ ອັນນັ້ນແຫຼະ ຄົນມານຳຫຼັງດັງ. ໂອ້ຍ ເຫັນຜົນງານແລ້ວບໍ່? ຄົນຢູ່ນຳກັນເບິດມື້ເບິດເວັນ ພັດເອົ້າ ມາແລ້ວວ່າ ບັດເພິ່ນມານຳຫຼັງ ບັດແລ້ວແລ້ວ. ອ້າວ ບັດວິວອະ ຊຸມເຈົ້າເອົາໄປກ່ອນນະ. ເດ້ ຂ້ອຍກໍບໍ່ໄດ້. 300 ໜຶ່ງ. ເຫັນບໍ່ຊະ? ຊິແບ່ງກັນທາງໃດເດ້. ເອົາ ຝາກພີ່ຝາກນ້ອງເຂົ້າມາເບິ່ງມາຊົມໃຫ້ແດ່ ພີ່ນ້ອງເອີຍ. ຢ່າລືມໝາກກະດົງເນາະ. ອໍ ອັນນີ້ກິນກັບຫອຍນາງລົມ ຄັກເດ້ນີ້. ຫວານລວມໆເດ້ນີ້. ກະຖິນບໍ່? ໝາກກະຖິນນີ້. ບໍ່ແມ່ນໝາກກະເສກບໍ່? ອັນນີ້ນະ ໝາກກະຖິນເນາະ. ແມ່ນບໍ່? ໝາກກະເສກ. ເອົ້າ ເວົ້າອີ່ຫຼີໄດ໋ ຄັນວ່າກິນກັບເນາະ ກິນກັບອັນຫອຍນາງລົມນີ້ຄັກເດ້ນີ້ນະ. ນ້ອງແຕເຄີຍກິນບໍ່? ບໍ່ ກິນ ມັນຫວານໄດ໋ ກິນກັບຫອຍນາງລົມໄດ໋ ຫວານ. ປົນປາ. ແມ່ນບໍ່? ເອົ້າ ມັນຫວານໂລດແຫຼະ ມັນຕັດກັນ ບໍ່ຮູ້ວ່າມັນໄປຕັດກັນແນວໃດບໍ່. ມັນແຊບເລີຍບໍ່? ເຮົາກິນທຳມະດາມັນກໍບໍ່ໄດ້ຫວານ ມັນກໍກິນຜັກກະຖິນທຳມະດາມັນໆ. ແຕ່ວ່າເຮົາກິນກັບຫອຍແລ້ວນະ ໂອ້ ຄັກໂລດ. ຫອຍນາງລົມ. ແຊບອີ່ຫຼີ ພີ່ນ້ອງເອີຍ. ແຊບອີ່ຫຼີ ກະລອກກະເລ້ເນາະ. ມາ ມາ ຂໍຈັບເອງກໍໄດ້ບໍ່ນີ້. ຂອບໃຈຫຼາຍໆເດີ ບ່າວສາລີ. ໂດຍ ໂດຍ. ສະບາຍດີເທື່ອໜຶ່ງ ພີ່ນ້ອງເອີຍ. ໂດຍ. ໂອ້ໂຫ ຫົວສີໄຄກະ ໝາກຖົ່ວໝາກເທຍລາວກໍອອກເບິດແຫຼະເນາະ. ຂ້ອຍຢ້ານແຕ່ ກັບແລ້ວບໍ່? ເດີນທາງປອດໄພ ເດີນທາງປອດໄພ. ບໍ່ ວັນນີ້ກໍເມືອໄດ້ບໍ່ນະ? ຮະ? ມາພ້ອມຊ່າງ ມາພ້ອມຊ່າງ. ພາກັນໄປເດີ ພາກັນໄປໄດ້ຫວາ. ໂອເຄ ໂອເຄ ຈັກໜ້ອຍກໍກັບຄືກັນແລ້ວນີ້ກະ. ໂດຍ. ໂອ້ ເອົາມາໄວ້ພີ້ເບິດແລ້ວບັດນີ້ເນາະ. ແລ້ວມັນກໍບໍ່ຢາກໄໝ້ພີ່ນ້ອງ ເພາະມັນກໍກ້ວຍເດ້ ກໍກ້ວຍມັນມີນ້ຳຢູ່ແລ້ວເນາະ. ແຮງສູບແຮງຂຸ່ນ. ແຮງສູບແຮງຂຸ່ນບໍ່? ເອີ ເຮົາກໍສູບປະໄວ້ຫັ້ນແຫຼະເນາະ ສູບປະໄວ້ເອົາ. ຄືຊິເປັນຄືກັນກັບຕົວນັ້ນແຫຼະ. ມັນຂຸ່ນເນາະ ມັນສາຍດຽວກັນບໍ່ນ້ຳ? ແຕ່ນັ້ນຄືບໍ່ໄດ້ເປັນຫຍັງບໍ່? ຂອງລາວບໍ່ໄດ້ເປັນຫຍັງບໍ່? ໄປຊະພີ່ນ້ອງ ມີແຕ່ວັນນັ້ນແຫຼະເນາະ. ຮະ? ຝົນຕົກນີ້ຕິ ລ້າງແລ້ວ ລ້າງແລ້ວມື້ນີ້ນະ. ລ້າງແລ້ວ. ເອີ ໂອ້ຍ ກະໃຫ້ມັນຢຸດແດ່ກວ່າເນາະ ອ້າຍວ່າກໍໄດ້. ມັນຮ້ອນເດ້. ກຳລັງລ້າງມື້ນີ້ ຝຸ່ນຂີ້ຕົມອອກ ບໍ່ເປັນ ອອກເປັນໂລເປັນໂລ. ແມ່ຂ້ອຍນະ. ເອີ ມັນກະແບບດຽວກັນແລ້ວຂອງຂ້ອຍກໍໄດ້ ແຕ່ຂ້ອຍຊິລ້າງເນາະ. ຮະ? ລົດບ່າວໂອລິຄືມັນຊິເບິດນີ້ລະ ເວົ້າແລ້ວກໍຄືຊິໃຫ້ໄດ້ລົດໃຫຍ່. ເຮີ້ຍ. ໄປຊະພີ່ນ້ອງເອີຍເນາະ ກະປະມານນີ້ ດຽວຈະຂໍຕົວຈົບຄລິບກ່ອນ ອຳລາໄປກ່ອນ ຢູ່ດີມີແຮງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ອຳລາໄປກ່ອນ. ມື້ນີ້ກະມາຖ່າຍອັບເດດເຮືອນຊານ ຫ້ອງນ້ຳຫ້ອງໃນ ບ້ານນ້ອງແຕໃຫ້ພີ່ໃຫ້ນ້ອງເບິ່ງເນາະ. ຝາກເປັນກຳລັງແຮງໃຈໃຫ້ແດ່ເດີພີ່ນ້ອງເດີເນາະ. ຜິດພາດປະການໃດກະຂໍໂທດຂໍອະໄພພີ່ນ້ອງເອີຍ. ສຳລັບຄລິບນີ້ອຳລາໄປກ່ອນແລ້ວ ສຳບາຍດີ.